ກ່ອນທີ່ຈະໄປຮັບຊົມ ແລະ ຮັບຟັງ, ສາວວອນຂໍຄວາມເມດຕາກະລຸນາກົດຕິດຕາມຊ່ອງ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ ແລະ ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດ ຢາກໃຫ້ກຳລັງໃຈສາວວອນ ກໍສາມາດກົດປຸ່ມຊຸບເປີແຕ້ງໄດ້ເລີຍ. ທີ່ສຳຄັນຢ່າກົດຂ້າມໂຄສະນາເດີ້. ກູມາກັບລູກເມື່ອກີ້ນະ ກູເວົ້າຄວາມໝົດວ່າກູມາກັບລູກເດີ້. ລົດມາຄືກັນ. ກູມາກັບລູກ ມຶງບໍ່ຕ້ອງເອົາໝວກທະຫານລົງມາເຮັດໃຫ້ກູຢ້ານກໍໄດ້ ເຂົ້າໃຈບໍ່? ມຶງບໍ່ຕ້ອງເອົາໝວກທະຫານລົງມາເຮັດໃຫ້ກູຢ້ານກໍໄດ້. ມຶງເມົາ ມຶງເກືອບຕຳກູກັບລູກກູ ມຶງເຂົ້າໃຈບໍ່? ກູມາກັບລູກກູສອງຄົນ ມຶງເຂົ້າໃຈຕິ? ເດີ້ ເມື່ອກີ້ເດີ້ ມຶງເມົາ ມຶງມີສະຕິ. ຖ້າມຶງຕຳກູກັບລູກມາ ຄັນລູກກູເປັນຫຍັງໄປ ມຶງຊິຮັບຜິດຊອບໄຫວບໍ່? ມຶງເມົາ ມຶງເປັນທະຫານ ມຶງມີສະຕິເດີ້. ມຶງມີສະຕິ ກູບອກມຶງມີສະຕິເດີ້. ເອົ້າ ຖ້າລູກກູຕາຍ ມຶງຈະຮັບຜິດຊອບຈັ່ງໃດ? ຮະ? ບໍ່ ຖ້າລູກກູຕາຍ ມຶງຈະຮັບຜິດຊອບຈັ່ງໃດ? ກູມີປັນຍາຮັບຜິດຊອບ. ເອົ້າ ຖ້າລູກກູ ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວວອນຈະພາທຸກຄົນມາເບິ່ງຂ່າວສານບ້ານເມືອງໃນ ສປປ ລາວເນາະ ທີ່ກຳລັງເປັນກະແສໃນໂລກໂຊຊຽວເນາະທຸກຄົນ. ຈະເປັນແນວໃດເນາະ ສາວວອນຈະນຳຄລິບໃຫ້ທຸກຄົນໄປເບິ່ງພ້ອມໆກັນ. ກ່ອນອື່ນເນາະ ສາວວອນກໍຕ້ອງຂໍອະນຸຍາດເຈົ້າຂອງຄລິບ ຫຼືວ່າບຸກຄົນໃນຄລິບນຳເດີ້ ທີ່ສາວວອນເອົາຄລິບມາເຜີຍແຜ່ແບບນີ້. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ນຳເດີ້. ສາວວອນຂໍອະນຸຍາດເຜີຍແຜ່ຄລິບນີ້ ເພື່ອເປັນອຸທາຫອນ ເພື່ອເປັນຄວາມຮູ້ ຫຼືວ່າອີ່ຫຍັງຕ່າງໆ ກໍແລ້ວແຕ່ເນາະ. ສາວວອນຂໍອະນຸຍາດເນາະ ເຜີຍແຜ່ຄລິບນີ້ໃຫ້ທຸກຄົນໄດ້ຮູ້ໄດ້ເຫັນໄປພ້ອມໆກັນວ່າ ສັງຄົມລາວເຮົາມີເລື່ອງແບບນີ້ເນາະທຸກຄົນ. ໄປເບິ່ງພ້ອມໆກັນເລີຍ. ກູມາກັບລູກເມື່ອກີ້ນະ ກູເວົ້າຄວາມໝົດວ່າກູມາກັບລູກເດີ້. ລົດມາຄືກັນ. ກູມາກັບລູກ ມຶງບໍ່ຕ້ອງເອົາໝວກທະຫານລົງມາເຮັດໃຫ້ກູຢ້ານກໍໄດ້ ເຂົ້າໃຈບໍ່? ມຶງບໍ່ຕ້ອງເອົາໝວກທະຫານລົງມາເຮັດໃຫ້ກູຢ້ານກໍໄດ້. ມຶງເມົາ ມຶງເກືອບຕຳກູກັບລູກກູ ມຶງເຂົ້າໃຈບໍ່? ກູມາກັບລູກກູສອງຄົນ ມຶງເຂົ້າໃຈຕິ? ເດີ້ ເມື່ອກີ້ເດີ້ ມຶງເມົາ ມຶງມີສະຕິ. ຖ້າມຶງຕຳກູກັບລູກມາ ຄັນລູກກູເປັນຫຍັງໄປ ມຶງຊິຮັບຜິດຊອບໄຫວບໍ່? ມຶງເມົາ ມຶງເປັນທະຫານ ມຶງມີສະຕິເດີ້. ມຶງມີສະຕິ ກູບອກມຶງມີສະຕິເດີ້. ເອົ້າ ຖ້າລູກກູຕາຍ ມຶງຈະຮັບຜິດຊອບຈັ່ງໃດ? ຮະ? ບໍ່ ຖ້າລູກກູຕາຍ ມຶງຈະຮັບຜິດຊອບຈັ່ງໃດ? ກູມີປັນຍາຮັບຜິດຊອບ. ເອົ້າ ຖ້າລູກກູຕາຍ ມຶງຊິເຮັດຈັ່ງໃດ ກູຖາມນີ້? ຮະ? ແລ້ວເຈົ້າເຮັດຈັ່ງຊີ້ແມ່ນບໍ່? ບໍ່ລະ ຄັນລູກກູຕາຍ ມຶງເວົ້າຈັ່ງຊີ້ບໍ່ຖືກ. ຄັນກູຂັບລົດຕຳຄອບຄົວມຶງຕາຍ ມຶງຊິເຮັດຈັ່ງໃດ? ມຶງເວົ້າຈັ່ງຊີ້ນະ. ເອົ້າ ຮະ? ເຈົ້າເຮັດຈັ່ງຊີ້ຖືກບໍ່? ມຶງນະ ສ່ຳນີ້ກູຍັງໜ້ອຍເດີ້ ກູເຕືອນມຶງເດີ້ ກູເຕືອນມຶງເດີ້. ຂ້ອຍຖາມແທ້ ກູເຕືອນມຶງເດີ້. ເຈົ້າເຮັດຈັ່ງຊີ້ຖືກບໍ່? ກູເຕືອນມຶງ ອັນນີ້ກູເຕືອນມຶງເດີ້ ກູເຕືອນມຶງເດີ້. ມຶງເອົາໝວກທະຫານລົງມາຫຍັງ? ມຶງຕັ້ງໃຈເອົາລົງມາໃຫ້ກູຢ້ານມຶງນີ້ຫວາ? ບໍ່ ຮະ? ທະຫານຫວານີ້? ບໍ່ ທະຫານ ທະຫານເມົາເຫຼົ້າເມົາຢານີ້ຫວາ? ບໍ່ ແນວນີ້ກໍເບິ່ງແດ່ ເບິ່ງ ຮະ? ກູຈະໃຫ້ເຂົາເຂົ້າມາເບິ່ງນີ້ນະ ວ່າເມົາຢາ ເມົາເຫຼົ້ານີ້ນະ. ເອີ້ນມາໂລດ. ອ່ະ ບໍ່ ກູຖາມມຶງຄຳດຽວ ຄັນມຶງຕຳກູກັບລູກກູເມື່ອກີ້ ມຶງຊິເຮັດຈັ່ງໃດ? ເອີ້ນມາໂລດ ຄັນວ່າຂ້ອຍຜິດ. ບໍ່ ຄັນກູຖາມວ່າມຶງຕຳກູກັບລູກກູຊິເຮັດຈັ່ງໃດ? ຄັນຂ້ອຍຜິດເອີ້ນມາໂລດ. ມຶງບໍ່ຕ້ອງເອີ້ນ ກູກໍມານີ້ນະ ເຂົ້າໃຈບໍ່? ກູໃຈຮ້າຍຂະໜາດນີ້. ແຕ່ວ່າອັນນີ້ແມ່ນອີ່ຫຍັງນີ້ ຂ້ອຍຍັງງົງໆ ເຈົ້າ ເຈົ້າເຮັດຫຍັງ? ມັນປີ້ນປັບໆເລີຍ ໂຄດແມ່ມັນນີ້. ເບິ່ງເດີ ອັນນີ້ລົດມັນເດີ ກູກໍບໍ່ຮູ້ດອກ ມັນປະຈຳການຢູ່ໃສເດີ ສູເດີນີ້ເດີ. ທະຫານເດີ ອັນນີ້ທະຫານເດີ ທະຫານເມົາເຫຼົ້າ ທະຫານເມົາເຫຼົ້າເກືອບຕຳກູກັບລູກນະ ເຂົ້າໃຈບໍ່? ຂ້ອຍໂວຍວາຍວ່າ ເດີ ມຶງຮ້ອງໃສ່ກູວາກໆ ກູບອກວ່າມຶງຂັບລົດດີໆນະ ເຂົ້າໃຈບໍ່? ແທ້ ແລ້ວກູມາຮອດປຶບ ມຶງຈັບໝວກທະຫານ ມຶງຊິສະແດງໂຕວ່າມຶງເປັນທະຫານນີ້ຫວາ? ບໍ່ ເອົ້າ ມຶງເອົາໃຫ້ເຂົາເບິ່ງແມ ນີ້ ນີ້ຫວາ? ບໍ່ ນີ້ຫວາ? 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 ສະແດງມຶງເປັນທະຫານຊີ້ຫວາ? ບໍ່ ມຶງໃຫ້ກູຕ້ອງຢ້ານມຶງຊີ້ຫວາ? ກູຕ້ອງຢ້ານທະຫານຄືມຶງຫວາ? ກູຖາມດູ ກູຕ້ອງຢ້ານທະຫານຄືມຶງບໍ່? ມຶງເມົາ ມຶງມີສະຕິ ຖ້າມຶງຕຳກູກັບລູກຂຶ້ນມາ ມຶງຊິເຮັດຈັ່ງໃດ? ກູຖາມ ມຶງວ່າມຶງມີປັນຍາຮັບຜິດຊອບ ຖ້າລູກກູຕາຍເດ້ ມຶງຊິຮັບຜິດຊອບຈັ່ງໃດ? ບໍ່ ກູບໍ່ໄດ້ຕ້ອງການເງິນ ເຂົ້າໃຈບໍ່? ກູບໍ່ໄດ້ຕ້ອງການເງິນ ກູບໍ່ໄດ້ຕ້ອງການຫຍັງເນາະ. ລະຄັນມຶງເອົາຄອບຄົວມຶງມາໃຫ້ກູຢືນຕຳ ລະຄອບຄົວມຶງຕາຍນະ ມຶງພໍໃຈບໍ່? ກູກໍມີປັນຍາຈ່າຍຄ່າຫົວມຶງຄືກັນ ໄດ້ບໍ່? ກູຖາມໄດ້ບໍ່? ພໍໃຈແລ້ວບໍ່? ບໍ່ ກູຖາມໄດ້ບໍ່? ມຶງເວົ້າ ເອົາ ມຶງເວົ້າຈັ່ງຊີ້ມາ ກູເວົ້າຄືນ ມຶງພໍໃຈບໍ່? ເຈົ້າພໍໃຈແລ້ວບໍ່? ເຈົ້າເວົ້າ ບໍ່ແມ່ນ ກູເຕືອນ ກູເຕືອນສະຕິມຶງເດ້ ກູເຕືອນສະຕິມຶງເດ້. ມຶງເມົາ ມຶງມີສະຕິ ເຂົ້າໃຈບໍ່? ມຶງເມົາ ມຶງມີສະຕິ ເຂົ້າໃຈບໍ່? ພໍໃຈແລ້ວບໍ່ນີ້? ໃຜເມົາບໍ່ຮູ້ຄືກັນ. ປ້າ ມຶງເອີ້ນ ມຶງໂທ ມຶງເອີ້ນເຈົ້າໜ້າທີ່ມາດູ ມຶງໂທຫາອີ່ພໍ່ດູ ມຶງເອົາມາເດີ ແລ້ວກູຊິໃຫ້ຕຳຫຼວດເບິ່ງເດີວ່າມຶງເມົາບໍ່. ໂດຍ ແລ້ວຄັນມຶງເມົາເດ ມຶງຈະຮັບຜິດຊອບແນວໃດ? ກໍເອົາມາ. ເອົ້າ ເມົາ ຂ້ອຍ ກູຖາມ ຮັບຜິດຊອບຕາມເມົາ ບໍ່ຖືກບໍ່? ເອົ້າ ຄັນມຶງຕຳຄົນຕາຍ ມຶງຊິເຮັດຈັ່ງໃດ? ກູຖາມ. ຮະ? ຕຳຕາຍ ຕຳຕາຍ ຂ້ອຍກໍຮັບຜິດຊອບຕາມນັ້ນ. ເອົ້າ ຄືວ່າຕຳຕາຍຮັບຜິດຊອບ ແລ້ວກູຖາມເດີ ກູບໍ່ໄດ້ຕ້ອງການວ່າຢາກໃຫ້ຄອບຄົວກູຕາຍ. ມຶງເມົາ ມຶງມີສະຕິແນ່. ຂ້ອຍຈະມາອະທິບາຍເລື່ອງເມື່ອວານນີ້ເນາະ ເລື່ອງເມື່ອວານນີ້ເນາະ. ອັນນີ້ຂ້ອຍກໍຫາກະຕື່ນມາເນາະ ຂ້ອຍຫາກະຕື່ນມາແລ້ວກະມາເຫັນ ຫຼາຍຄົນເນາະ ທັງຄອມເມັນເນາະ ທັງຄອມເມັນແບບມ່ວນແດ່ບໍ່ມ່ວນແດ່ເນາະ ອັນນີ້ກໍເຂົ້າໃຈເນາະ ເປັນເລື່ອງປົກກະຕິເນາະ ແຕ່ຢາກໃຫ້ຄົນທີ່ມັນບໍ່ຮູ້ເລື່ອງຫັ້ນນະ ເຂົ້າໃຈເນາະ ສຳລັບໂພສນີ້ ຄົນທີ່ມັນບໍ່ຮູ້ເລື່ອງຕັ້ງແຕ່ຕົ້ນເນາະ ຈົນຈົບມາແລ້ວເນາະ ວ່າມັນເປັນແນວໃດເນາະ ຂ້ອຍນີ້ເນາະ ເປັນຄົນຖ່າຍຄລິບເນາະ ອັນນີ້ຍອມຮັບວ່າເປັນຄົນຖ່າຍຄລິບ ແລ້ວເລື່ອງມັນເກີດມາກໍຍ້ອນວ່າຂ້ອຍນີ້ເລີ່ມແລກເລີຍເນາະ ຂ້ອຍພາລູກຂ້ອຍເນາະ ຈະພາກັນຂີ່ລົດໄປແຄມຂອງເນາະ ຂ້ອຍມີລູກນ້ອຍສອງຄົນ ຂ້ອຍຈະພາລູກຂ້ອຍໄປແຄມຂອງເນາະ ແລ້ວຜ່ານເສັ້ນທາງບ້ານສີວິໄລນີ້ເນາະ ແລ້ວຂີ່ລົດໄປກັບລູກ ກະຂີ່ກັນທຳມະດານະ ຂ້ອຍບໍ່ໄດ້ຂີ່ໄວເນາະ ຂ້ອຍຂີ່ກັບລູກຂ້ອຍ ຂ້ອຍຂີ່ໄປ ມື້ໜຶ່ງຂ້ອຍຂີ່ໄປນຳລູກຂ້ອຍ ແຟນຂ້ອຍ ຄົນໃນຄອບຄົວຂ້ອຍນັ້ນນະ ຂີ່ໄປ ແລ້ວມື້ໜຶ່ງຂ້ອຍກໍລົມກັນ ເອົ້າ ແມ່ງລົດຄັນນີ້ຄືເຈີດມາຈັ່ງຊີ້ ຄວາມໝາຍເນາະ ລົດຄັນນີ້ຄືເຈີດມາແບບນີ້ ແລ້ວຂ້ອຍວ່າ ຖ້າຂ້ອຍບໍ່ຫຼີກໃຫ້ລົດຄັນນີ້ນະ 100% ລົດຄັນນີ້ຕຳຂ້ອຍແນ່ນອນເນາະ ເພາະວ່າລົດນີ້ເສຍຫຼັກມາຫຼາຍແລ້ວ ແລ້ວຂ້ອຍກະຈອດເຂົ້າແຄມກ່ອນເນາະ ແລ້ວຂ້ອຍກະຮ້ອງໃສ່ລາວນະວ່າ ຄ່ອຍນີ້ແມ້ ຂ້ອຍບອກ ແລ້ວລົດຄັນນີ້ກະເບກ ເພາະວ່າຕອນລາວຂັບລາວເອົາແວ່ລົງເນາະ ເອົາແວ່ລົງ ແລ້ວລາວຮ້ອງໃສ່ຂ້ອຍວ່າ ໂຄດແມ່ມຶງ ມີຫຍັງນຳມາແນ່ເນາະ ແລ້ວໃນຄວາມທີ່ຂ້ອຍກໍເປັນຄົນທີ່ບໍ່ມັກໃຜທ້າຄືກັນເນາະ ອັນນີ້ກໍເວົ້າຕົງໆເລີຍ ບໍ່ແມ່ນນັກເລງເດ້ເນາະ ແລ້ວຂ້ອຍກໍຈະກັບໄປຖາມລາວຄືກັນວ່າ ເປັນຫຍັງລາວຄືຂີ່ລົດແບບນີ້ ຂ້ອຍກໍໄປສົ່ງລູກຂ້ອຍຢູ່ໜ້າຫ້ອງມັນກ່ອນ ແລ້ວຂ້ອຍກັບໄປຫາລາວ ເພາະວ່າຢ້ານລູກເປັນອີ່ຫຍັງມາຊີ້ນະ ຂ້ອຍກໍກັບໄປຫາລາວ ແລ້ວຂ້ອຍກໍບໍ່ໝັ້ນໃຈ ມີລົດຄັນໜຶ່ງ ລົດເກັງເນາະ ຈອດຢູ່ ແລ້ວໄຕ້ໄຟ ແຕ່ວ່າມອດໄຟຕາ ໄຕ້ໄຟທາງໃນລົດເນາະ ແລ້ວຂ້ອຍກໍຖາມລາວວ່າ ມື້ກີ້ແມ່ນອ້າຍຫວາເນາະ ແລ້ວທາງນີ້ກໍສະແດງພຶດຕິກຳອອກມາເລີຍເນາະ ສະແດງພຶດຕິກຳອອກມາແບບ ຂ້ອຍຖ່າຍບໍ່ທັນເນາະ ຕອນລາວສະແດງພຶດຕິກຳອອກມາຫັ້ນນະເນາະ ຕອນທີ່ຂ້ອຍຖ່າຍທັນກໍຄືຕອນທີ່ມັນກຳລັງມີປາກສຽງກັນແລ້ວເນາະ ລາວສະແດງຕົວຕົນອອກມາເລີຍເນາະ ຄືລາວນີ້ເປັນເຈົ້າໜ້າທີ່ເນາະ ເອີ ກູນີ້ແຫຼະ ມຶງຊິເຮັດຫຍັງເນາະ ຄວາມໝາຍ ຫ້ວຍ ມັນກໍຕ້ອງໄດ້ລົມກັນໜ້ອຍໜຶ່ງແລ້ວ ຄັນເວົ້າຈັ່ງຊີ້ເນາະ. ທຸກຄົນ ສາວອນກໍຂໍໃຫ້ທຸກຄົນເນາະ ໃຊ້ວິຈາລະນະຍານໃນການຮັບຊົມ. ສາວອນບໍ່ຮູ້ວ່າໃຜຜິດ ຫຼື ໃຜຖືກເນາະ ແຄ່ຢາກມາເຜີຍແຜ່ໃຫ້ທຸກຄົນໄດ້ຮູ້ວ່າສັງຄົມເຮົາເນາະ ມີເລື່ອງລາວຫຍັງເກີດຂຶ້ນ ມີຂ່າວສານຫຍັງເກີດຂຶ້ນ ຢາກໃຫ້ທຸກຄົນໄດ້ຮັບຮູ້ໄປນຳກັນເນາະ. ສຳລັບໃຜທີ່ວ່າມີຄວາມຄິດຕ່າງ ຫຼືວ່າຄິດເຫັນຈັ່ງໃດ ສາມາດຄອມເມັນຢູ່ທາງດ້ານລ່າງໄດ້ເລີຍເນາະ. ສຳລັບຄລິບນີ້ເນາະ ສາວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້. ຝາກທຸກຄົນເນາະ ກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍຢ່າກົດຂ້າມໂຄສະນາເດີ. ເຈີກັນຄລິບຕໍ່ໄປເນາະທຸກຄົນ. ບາຍບາຍ.